ສະຫຼາດ, ຄົນພວກນີ້ເຂົາຈະເລີນເປັນມະຫາເສດຖີຂອງໂລກ. ນີ້ ເລື່ອງ Young Generation of Lao American are starting to get interest about Laos ກໍແມ່ນລັດຖະບານອາເມລິກາຈະເປັນຜູ້ສົ່ງເສີມ. ລັດຖະບານອາເມລິກາບອກປະເທດເຈົ້າຕ້ອງໄປຊ່ວຍ ມັນໄດ້. ອາເມລິກາເຂົາບອກ, ບໍ່ໄດ້ແມ່ນຄົນລາວຈະໄປບອກດອກ. ອາເມລິກາບອກ ເຈົ້າຕ້ອງໄປປົກຄອງບ້ານເຈົ້າ, ເຈົ້າຕ້ອງໄປສ້າງບ້ານເຈົ້າ, ເຈົ້າຕ້ອງໄປເຮັດໃຫ້ລູກຫຼານໃຫຍ່ໃນບ້ານເຈົ້າ, ຈະເລີນໃນບ້ານເຈົ້າ. ເຂົາຊິບອກ, ເຂົາຊິບອກເບິດ. ເສຍ 10 ໂດລາ ກາຍເປັນ 20 ລ້ານຕໍ່ເດືອນ. ທ່ານບຸນວ່າ ເຮັດໄດ້ເບິດຄົນລາວ. ຄອນທຣິບິວໄວ້ໂລດ, ຕຽມໄວ້ໂລດ. ສ່ຳນີ້ບໍ່ມີຫຍັງ. ຂ້າພະເຈົ້ານີ້ ເດືອນໜຶ່ງ 500 ນີ້ ຂ້າພະເຈົ້າໃຫ້ໂລດ. ຄັນມີການປ່ຽນແປງນະ, ມີການອັນນັ້ນນະ, ມີການຕໍ່ສູ້ນະ, ໃຫ້ໂລດ. ຂ້າພະເຈົ້າເສຍສະຫຼະເດືອນໜຶ່ງ 500 ນະ. ເອົາແມ່ ເກີດໂລດ, ເກີດສົງຄາມຂຶ້ນໂລດ. ເຂົາເຮັດມາແລ້ວແຕ່ຖືກຫຼອກ, ບໍ່ເປັນຫຍັງ. ເພາະວ່າເຂົາບໍ່ຟັງເດ້, ເຮົາບອກເຂົາບໍ່ຟັງເດ້ ທ່ານຜູ້ເງິນ. ຂ້າພະເຈົ້າບອກແລ້ວມັນບໍ່ແມ່ນ. ມັນໄປຖືກແກ້ງຂອງລັດຖະບານ ເຂົາວາງແຜນ ເຂົາຕຽມ, ເຂົາຫ້າງແຫ້ວໃສ່. ເຮົາບອກແລ້ວເຂົາບໍ່ຟັງ, ເຂົາບໍ່ຟັງ ເຂົາກໍຕ້ອງໄດ້ບົດຮຽນ. ເຮົາມີປະສົບການກ່ອນ, ເຮົາບອກເຂົາບໍ່ເຊື່ອ, ແຕ່ກໍບໍ່ເປັນຫຍັງ. ມັນຖືກແລ້ວຕ້ອງຫຼາບ ຕ້ອງຈຳ ຕ້ອງຈື່. ບໍ່ສົນນຳລາວລິງ. ພວກລາວລິງຫັ້ນນະ, ພວກທີ່ມັນຕ້ານເຮົາຄາວນີ້ແຫຼະ, ມັນໄປພ້ອມລັດຖະບານລາວນະ, ພວກນີ້ແຫຼະມັນຈະເຈັບບັດແລ້ວນະ. ເຮົາຈະຫຼິ້ນງານມັນພວກນີ້ນະ. ລາວລິງນີ້ເຮົາຈະບໍ່ອະໄພມັນຈັກດີ້. ຄົນລາວໃນປະເທດລາວນະ ເຮົາບໍ່ໂທດເຂົາໃດ. ແຕ່ພວກທີ່ມາເຫັນຄວາມຈະເລີນໃນອາເມລິກາແລ້ວ ກັບຄືນໄປຕໍ່ຕ້ານເຮົານີ້ນະ, ກັບຄືນໄປພ້ອມລັດຖະບານນີ້ນະ, ໂຕນີ້ເຮົາຈະຈັດການມັນ. ເຮົາຈະຈັດການມັນໂຕນີ້ນະ. ກັບໄປໃສເຮົາກໍຈັດການອັນນີ້ນະ, ພວກນີ້ນະ. ຫຼິ້ນງານມັນທີຫຼັງ. ເອົາຈົນມັນຍອມພຸ້ນ ຄົນພວກນີ້ນະ. ຕຽມພ້ອມໄວ້ໃນໃຈ. ຖ້າຕ້ອງການເມື່ອໃດຂ້າພະເຈົ້າປະກາດຂຶ້ນນະ, ພວກທ່ານພ້ອມ. ຂ້າພະເຈົ້າກໍຍັງເວົ້າບໍ່ໄດ້ໃນເວລານີ້ເນາະ. ສົມມຸດຕິຖານໄວ້ກ່ອນຕິ ພີ່ນ້ອງ. ເພາະວ່າຕອນນີ້ເວົ້າບໍ່ໄດ້ເດ້. ຕ້ອງສົມມຸດຕິຖານໄວ້ກ່ອນ. ນາໂຕເຂົາຕຽມ, ຝຣັ່ງເສດເຂົາຕຽມ, ຢູໂຣບເຂົາຕຽມ, ອາເມລິການັ້ນມີຕັ້ງແຕ່ວ່າໂອເຄເທົ່ານັ້ນໃດ. ຖາມວ່າປູຕິນຢາກເຮັດສົງຄາມບໍ່? ອາເມລິກາບອກວ່າໂອເຄເທົ່ານັ້ນ ພີ່ນ້ອງ. ເຈົ້າຊິໄປຫ່ວງຫຍັງແຕ່ຕອນນັ້ນ ເມຄາ? ຕອນມັນເກີດອັນນັ້ນແລ້ວ ທຸກຄົນຮັບຜິດຊອບເບິດ, ທຸກຄົນບໍ່ຕ້ອງການຂໍຄວາມຈາກໃຜ, ມັນໄດ້ຮັບການຊ່ວຍເຫຼືອຈາກສູນກາງແລ້ວໃນຕອນນັ້ນນະ. ບໍ່ແມ່ນໃຜຊິມາຮັບຜິດຊອບໃດ, ທຸກຄົນຮັບຜິດຊອບໂຕເອງເວລານັ້ນນະ. ສູ້ເພື່ອລູກຫຼານໂຕເອງ ໃຫ້ມັນເກີດມາຢູ່ໃນຄວາມສະຫງົບ. ແມ່ນເຮົາເປັນຜູ້ເສຍສະຫຼະເວລານັ້ນນະ. ຕ້ອງຕຽມພ້ອມ. ຖ້າຂ້າພະເຈົ້າປະກາດນະ ສະແດງວ່າມັນພໍແລ້ວໃດ ຈັ່ງເວົ້າໄດ້. ດີບໍ່ດີບໍ່ຕ້ອງການດອກເງິນພວກເຈົ້າຫັ້ນນະ. ບໍ່. ອັນນີ້ເວົ້າເພື່ອໃຫ້ເຂົ້າໃຈຊື່ໆ. ຮອດເວລານັ້ນນະ ງົບປະມານຂອງອາເມລິກາເຂົາທຸ່ມໄປນະ ຫຼາຍພັນລ້ານ. ເຈົ້າເບິ່ງເຂົາໃຫ້ປະເທດຢູເຄຣນຕໍ່ຕ້ານຣັດເຊຍນະ ເກືອບ 200 ພັນລ້ານ ພີ່ນ້ອງ. ເຂົາໃຫ້ລ້າໆ. ພວກເຈົ້າຄິດແດ່ ໃຊ້ສະໝອງແດ່ ໃຊ້ປັນຍາແດ່. ສະບາຍດີທອງວັນ. ຕ້ອງຄິດໃດ. ເຂົາໃຫ້ລັດຖະບານອາເມລິກາ ເຂົາໃຫ້ເງິນຢູເຄຣນຕໍ່ຕ້ານຣັດເຊຍນະ 200 ພັນກວ່າລ້ານ. ອັນສ່ຳລາວເຮົານີ້ນະ ເຂົາມີເງິນແລ້ວໃຫ້ນະ ເຂົາເຄີຍລົງມະຕິແລ້ວໃດ. ມະຕິ 240 ມະຕິ 649 ເຂົາເຄີຍລົງມະຕິໃຫ້ເງິນລາວໄວ້ແລ້ວ ເງິນຕອບໜີ້ບຸນຄຸນ ເງິນເວເຕຣັງເກົ່າໆ ເງິນທີ່ເປັນໜີ້ບຸນຄຸນກັບລາວ ເຂົາຕຽມໄວ້ແລ້ວ. ເຮົາຈະເປີດເຜີຍເບິດບໍ່ໄດ້ເດີພີ່ນ້ອງເດີ ເວົ້າສ່ຳນີ້ກໍພໍແລ້ວເນາະ. ໃຫ້ມາຟັງກັນຫຼາຍໆ ແລະ ເຂົ້າມາຮ່ວມມືກັນຫຼາຍໆ ແລະ ເຮົາຈະເປັນກະແສທາງການເມືອງໃຫ້ເຂົາຮູ້ຈັກວ່າເຮົານີ້ຕ້ອງການ. ຄັນເຂົາຢັ່ງເຊີງ ອາເມລິກາຢັ່ງເຊີງມາ ຄົນລາວຜູ້ໃດກໍ ລັດຖະບານລາວຈະເລີນແລ້ວ ເມືອງລາວຈະເລີນແລ້ວ ເມືອງລາວດີແລ້ວ. ອາເມລິກາເຂົາກໍ ຮ່າຮ່າ good ເຂົາກໍວ່າ very good. ມັນຂຶ້ນກັບຈັງຫວະ ນ້ຳມັນຂຶ້ນມາຍາມໃດຊັ້ນ ມັນກໍຂຶ້ນມາຍາມມັນຂຶ້ນ ມັນລົງຍາມໃດ ຍາມມັນບົກ. ດັ່ງນັ້ນຕ້ອງຕຽມການ ນ້ຳບົກມົດກິນປາ ນ້ຳມາກມາປາກິນມົດ. ພວກເຈົ້າຕ້ອງຕຽມການ ມັນເກີດແນ່ນອນ ຄວາມຂັດແຍ່ງແບບນີ້ນະ ເລີ່ມຕົ້ນຂັດແຍ່ງໃຫ້ເບິ່ງແລ້ວ ເຂົາເຮັດໃຫ້ເບິ່ງແລ້ວ. ຍຶດຄ້າຍທະຫານສາມຄ້າຍລອງເບິ່ງ ເຂົາຍຶດແລ້ວ. ໃນພາຍໃນ ອັນຜູ້ແລ່ນໄປຫາອາເມລິກາແລ້ວກໍມີຕອນນີ້ນະ. ເຂົ້າໃຈແລ້ວບໍ່? ຫຼືວ່າຍັງບໍ່ທັນເຂົ້າໃຈ? ຫຼືວ່າຍັງປຶກຢູ່? ຫຼືວ່າຍັງຢາກເປັນຂີ້ຂ້າແກວຢູ່? ຫຼືວ່າຍັງຢາກເປັນຂີ້ຂ້າເຈັກຢູ່ ຄົນລາວ? ລາວເອີຍ ລາວ. ເອົາລະ ມື້ນີ້ຂໍຈົບແຄ່ນີ້. ຄັນເວົ້າໄປຫຼາຍມັນຊິເປີດຂຶ້ນມາຫຼາຍເນາະ. ເວົ້າສ່ຳນີ້ກໍພໍແລ້ວເນາະ. ຊິເປີດໄປເບິດຊັ້ນບໍ? ກະຈົ່ງໄວ້ຈັກໜ້ອຍກວ່າ ປິດຝາໄວ້ຈັກໜ້ອຍ ປິດຝາມັນໄວ້ຈັກໜ້ອຍເນາະ ຢ່າເປີດເບິດ. ຈັກໜ້ອຍຊິຮູ້ຫຼາຍໂພດ ຈັກໜ້ອຍທອງລຸນຊິນອນບໍ່ຫຼັບ. ຈັກໜ້ອຍທອງລຸນຊິຍ່ຽວເຫ່ຍ. ຈັກໜ້ອຍທອງລຸນຊິຍ່ຽວເຫ່ຍໃດ໋. ຄັນເວົ້າໄປຫຼາຍນະ ຂ້ອຍກໍອີ່ຕົນລາວຢູ່ ຢ້ານລາວປະເມຍນ້ອຍລາວ. ຕຽມໄວ້ຢູ່ໃສກໍຕາມ ທ່ານບຸນ ທ່ານຕ້ອງເຮັດໜ້າທີ່ນີ້ ເຄື່ອນໄຫວ ຕ້ອງຈິງໃຈເຄື່ອນໄຫວ. ຄັນຢູ່ຝຣັ່ງເສດກໍຮັບຜິດຊອບຢູ່ຝຣັ່ງເສດ ຄ່ອຍເຮັດໄປ ຮອດເວລາແລ້ວໃຫ້ມັນໄດ້ ສື່ສານກັນໄວ້ເບິດ. ມັນຢູ່ບໍ່ໄດ້ດອກ ມັນໃກ້ຈະສະຫຼາຍແລ້ວ. ຖ້າບັກປູຕິນໄປບໍ່ໄດ້ແລ້ວນະ ເກີດສົງຄາມປະເຊີນກັບຢູໂຣບ ບັກປູຕິນຕາຍ. ຣັດເຊຍເປັນປະຊາທິປະໄຕ ຄົນຣັດເຊຍກໍຕ້ອງການປະຊາທິປະໄຕຫຼາຍໃດ໋. ເຈົ້າ ຂອບໃຈທ່ານເຄຊີເນາະ. ເຮັດເບິດທຸກຄົນ ໃຫ້ຊ່ວຍກັນເບິດທຸກຄົນ ໃຫ້ເຄື່ອນໄຫວກັນເບິດທຸກຄົນ ພ້ອມກັນເບິດທຸກຄົນ. ບໍ່ແມ່ນຖ້າຕັ້ງແຕ່ນັກຮົບເກົ່າໃດ໋. ຄົນທຳມະດາກໍໄປສະໜັບສະໜູນເປັນສຽງ ເປັນກະບອກສຽງເດີ ພີ່ນ້ອງເດີ. ສ່ວນລັດຖະບານການາດາບໍ່ຕ້ອງຫ່ວງ. ຖ້າວ່າມື້ໃດຂ້າພະເຈົ້າເປີດປາກ ລັດຖະບານການາດາເຂົາພ້ອມຊ່ວຍ. ເທົ່ານັ້ນຊື່ໆ. ຂ້າພະເຈົ້າໄປຫຼາຍຄັ້ງແລ້ວ ເຂົາກໍບອກແນວນັ້ນ. ເມື່ອໃດສະພາບການຂອງເຈົ້າພ້ອມ ການຊ່ວຍເຫຼືອຈາກການາດາເຈົ້າບໍ່ຕ້ອງຫ່ວງ. ຢາກໄດ້ການຝຶກທະຫານເຂົາຊ່ວຍ, ຢາກໄດ້ການຝຶກຕຳຫຼວດເຂົາຊ່ວຍ, ຢາກໄດ້ພະຍາບານເຂົາຊ່ວຍ, ຢາກໄດ້ການສຶກສາເຂົາຊ່ວຍ, ໄດ້ເບິດແນວນີ້ນະ. Yes, le crédit. ອັນນັ້ນແຫຼະເຄຣດິດ. ເຮົາຕ້ອງສ້າງເຄຣດິດ. ເຂົ້າໃຈວ່າສ້າງເຄຣດິດບໍ່? ສ້າງຄວາມໜ້າເຊື່ອຖືໄວ້ ສ້າງພະລັງໄວ້ ນີ້ແຫຼະເນາະ. ເຂົານອນບໍ່ຫຼັບ ຄັນເວົ້າແຮງນະ, ຈັກໜ້ອຍທອງລຸນນອນບໍ່ຫຼັບ. ເອົາລະ ມື້ນີ້ເວົ້າສ່ຳນີ້ເນາະ. ຂໍລາພາຈາກເທົ່ານີ້, ພົບກັນໃໝ່ໃນມື້ອື່ນ. ລາຕີສະຫວັດ. ສຸກສະຫວັດດີເປັນຂອງທ່ານຜູ້ຟັງທຸກຄົນ ທຸກໆທ່ານເນາະ. ບາຍບາຍ. ເຫັນທາງອອກແລ້ວບໍ່ພີ່ນ້ອງ? ມັນບໍ່ຕົກຕ່ຳຢູ່ຕະຫຼອດດອກລາວຫັ້ນນະ. ມັນຊິໂປ້ບັດຫຼ້າໝາກແຕງຊ້າງໜ່ວຍປາຍ. ລວມໃຈກັນໄວ້ເດີພີ່ນ້ອງເດີ. ນອນຫຼັບຝັນດີທຸກຄົນ. ບາຍບາຍ. Good night. Bonne nuit. Bon après-midi. ລາຕີສະຫວັດ ສະບາຍດີ.